ກັບພໍ່ນັ່ງຢູ່ຫັ້ນ. ເຖົ້າເອີຍ ລູກເຈົ້າຕື່ນລະຫວາ? ຍັງນາ ເຖົ້າເອີຍ ໄປປຸກລູກແມ້. ເອີ ເອີ. ຄຳແກ້ວ ຄຳແກ້ວ ຕື່ນ ຕື່ນ ໄປໂຮງຮຽນ ມັນບໍ່ທັນໂຮງຮຽນແລ້ວໃດ໋. ເອີ ຫາກຊິໄປ ລຳໄລຫຼາຍເນາະ. ພໍ່ ແມ່ ຂໍເງິນແດ່ ຊິໄປໂຮງຮຽນ 100,000. ລູກຊິເອົາໄປຫຍັງຫຼາຍແທ້ ຄອບຄົວບໍ່ມີໃດ໋. ແມ່ນຄວາມພໍ່ເວົ້າຫັ້ນລະ ຄອບຄົວເຮົາມັນບໍ່ມີ. ໂຮງຮຽນເພິ່ນເກັບ. ເກັບຄ່າຫຍັງຄືຫຼາຍແທ້? ແມ່ນ ເກັບຄ່າຫຍັງຄືຫຼາຍແທ້? ຫ້ວຍ ເກັບຄ່າຫຍັງກະຢ່າ ບໍ່ຕ້ອງຖາມ ຊິໃຫ້ຫຼືບໍ່ໃຫ້ ຖ້າບໍ່ໃຫ້ໜູບໍ່ໄປແລ້ວ ໂຮງຮຽນມື້ນີ້ນະ. ໂອ້ຍ ບັກລູກເທວະດາເອີຍ ແມ່ມີສ່ຳນີ້ແຫຼະ. ສ່ຽວ ມຶງຢູ່ເຮືອນບໍ່? ກູຂໍເງິນແມ່ມາໄດ້ 100,000 ມຶງພາກູໄປຫຼິ້ນແດ່ເດີ. ເອີ ເອີ ສ່ຽວ ກູຊິພາມຶງໄປຫຼິ້ນ. ມຶງຊິພາກູໄປຫຼິ້ນໃສສ່ຽວ? ເອີ ກູບໍ່ພາມຶງໄປຕາຍດອກ. ມີຂອງດີບໍ່? ມີ ມີ ເອົາບໍ່? 3 ເມັດ. ເອົາໄປ ໃຫ້ເລີຍ. ເປັນຫຍັງສ່ຽວ? ຂອງດີສ່ຽວ ກິນແລ້ວມີແຮງສົດຊື່ນ. ເອົາ ລອງເບິ່ງ. ຄັກສ່ຽວ ມື້ໜ້າເອົາມາໃໝ່ອີກເດີ. ເອີ. ພໍ່ຊະວ່າ. ພໍ່ ແມ່ ຂໍເງິນແດ່. ພໍ່ບໍ່ມີຈັກກີບລູກເອີຍ ເຖົ້າແລ້ວຫາເງິນບໍ່ໄດ້. ແມ່ກໍຄືກັນ ເຖົ້າແລ້ວຫາເງິນບໍ່ໄດ້. ມັນຕ້ອງມີ. ຄຳແກ້ວ ແກ້ວ. ຄຳແກ້ວ. ຢຸດ ຢຸດ ຄຳແກ້ວ ຢ່າຕີພໍ່ກັບແມ່ໃດ໋ ຢ່າຕີພໍ່ກັບແມ່ຜິດໃດ໋. ສູຢ່າມາຫຍຸ້ງ ມີກະເປົາບໍ່? ຮັລໂຫຼ ນີ້ແມ່ນເບີເຈົ້າໜ້າທີ່ຕຳຫຼວດບໍ່? ແມ່ນ ແມ່ນ ມີຫຍັງໃຫ້ຊ່ວຍບໍ່? ຢູ່ບ້ານເຮົາຄຳແກ້ວມີຄົນຕີກັນ. ເຄ ເຄ ດຽວຊິໄປ. ສ່ຽວ ອັນເກົ່າ ຂອງດີອັນເກົ່າຍັງມີບໍ່? ເອີ ໂອ້ ເອີ ເປັນຫຍັງ? ອັນມີຂອງດີບໍ່? ມີ ມີ ເປັນຫຍັງ? ເອີ ດຽວຊິໄປເອົາ. ເອີ ມາເອົາໂລດ. ເອີ ຢູ່ນີ້ຖ້າ ດຽວໄປເອົາກ່ອນ. ເອົາ ຊິບອກມາຫຼືບໍ່ບອກ? ບໍ່ບອກ ຍິງໄດ໋. ຂໍໂທດ ຂໍໂທດ ບອກກະໄດ້ 020 2959 5681. ຮັລໂຫຼ ນີ້ແມ່ນເບີພໍ່ແມ່ທ້າວຄຳແກ້ວບໍ່? ເອີ ມີຫຍັງ? ທ້າວຄຳແກ້ວຖືກຈັບຕົວ. ຖືກຈັບຍ້ອນສາເຫດຫຍັງ? ສາເຫດເສບຢາເສບຕິດ. ຕອນນີ້ທ້າວຄຳແກ້ວຢູ່ໃສ? ຢູ່ສະຖານີຕຳຫຼວດ. ເອີ ດຽວຊິໄປ. ຂໍເບິ່ງໜ້າທ້າວຄຳແກ້ວແດ່. ໄດ້ ໄດ້. ພໍ່ເອີຍ ແມ່ເອີຍ ລູກຂໍໂທດ ຊິບໍ່ເຮັດອີກແລ້ວ. ບໍ່ເປັນຫຍັງ ພໍ່ໃຫ້ອະໄພ. ບໍ່ເປັນຫຍັງ ແມ່ກໍໃຫ້ອະໄພ. ຕົວ ກ່ອນ ກ່ອນ. ລະຄອນເລື່ອງນີ້ແມ່ນສອນໃຫ້ຮູ້ວ່າຢາເສບຕິດມັນບໍ່ດີ ເຮັດໃຫ້ຄອບຄົວມີຄວາມແຕກແຍກວຸ່ນວາຍ. ສະນັ້ນ ເຍົາວະຊົນພວກເຮົາບໍ່ຄວນເອົາເປັນແບບຢ່າງ. ຂໍຂອບໃຈ.